ໂດຍແມ່ ເອົາຝາກເບິ່ງຄື້ນກ່ອນ ເບິ່ງຝາກເບິ່ງຄື້ນນຳກັນເດີ ຂະນ້ອຍເດີ. ເພິ່ນນອນຈັ່ງໃດເນາະ ມາເບິ່ງຝາກເບິ່ງຄື້ນນຳກັນເນາະ. ເພິ່ນຈະກາງເຕັນນອນແບບນີ້ເດີ ຂະນ້ອຍເດີ. ມາເບິ່ງພາບບັນຍາກາດກາງຄືນນຳກັນເນາະ ເລີກໄຫວ້ພະແລ້ວ ໂດຍ ໄລຟ໌ສົດຕະຫຼອດແມ່. ເອົາພາບກາງຄືນໃຫ້ເພິ່ນເບິ່ງກ່ອນ ໂດຍ ເພາະວ່າມື້ອື່ນໃສ່ບາດແລ້ວກະກັບໃຜກັບມັນແຫຼະ. ຢາກເບິ່ງໄທສະຫວັນນອນເດ້ເນາະ ເພິ່ນນອນແນວໃດເດ້ເນາະ. ຈັ່ງເພິ່ນນອນກຳລັງ ໂດຍ ໂດຍ ຢາກມາເບິ່ງເພິ່ນນອນ ຈັກເພິ່ນນອນຈັ່ງໃດເນາະ ນອນຫຼັບຕາຢູ່ບໍ່ເນາະ. ນີ້ກໍເປັນບ່ອນເພິ່ນພັກເນາະ ຂະນ້ອຍເນາະ ເພິ່ນຈະກາງເຕັນນອນແບບນີ້ແຫຼະເນາະ. ກາງເຕັນນອນໃນກັບພື້ນດິນເນາະ ຂະນ້ອຍ. ຕູບໃຜຕູບມັນ ຂະນ້ອຍ. ມາຂ້າຂີ້ເດດເດ້ນີ້ ຂະນ້ອຍ ມາຂ້າຂີ້ເດດ ເພິ່ນວ່າ. ອໍ ເພິ່ນຈະນອນເປັນຕູບແບບນີ້ເນາະແມ່ເນາະ. ມື້ອື່ນກະໃສ່ບາດແລ້ວກະກັບໄປເນາະ ມື້ອື່ນເນາະ. ເບິ່ງພາບບັນຍາກາດເດີ ຂະນ້ອຍເດີ ເພິ່ນຈະນອນກັນເປັນຕູບແບບນີ້ນີ້ແຫຼະ ນອນກັນເປັນຕູບແບບນີ້ ກາງຕູບນອນ ກາງເຕັນນອນ. ອໍ ມາເດີ ຂະນ້ອຍເດີ ຖ້າມີງານປະຕິບັດທຳອີກ ບ່ອນອື່ນເນາະ ຂະນ້ອຍຈະຊັກຊວນຍາດໂຍມພາກັນມາກາງເຕັນນອນແບບນີ້ເນາະ ຂະນ້ອຍເນາະ. ເຫັນບໍ່ ມັນມີຄວາມສຸກເດ້ ຂະນ້ອຍ. ກິນກໍກິນເທື່ອດຽວ ມີອີ່ຫຍັງກໍລົງໃສ່ໃນບາດຫັ້ນໝົດ. ມື້ອື່ນເດີ ຂະນ້ອຍຊິຖ່າຍຕອນເພິ່ນບິນບາດເອົາມາສັນ ຂະນ້ອຍ. ບໍ່ໄດ້ແຄະຂອງຫວານ ບໍ່ໄດ້ແຄະຂອງເຄັມ ບໍ່ໄດ້ແຄະຂອງເຜັດອີກເນາະແມ່ເນາະ. ກິນໄດ້ຕະຫຼອດ ສັນໄດ້ຕະຫຼອດ. ນີ້ກໍເປັນພາບບັນຍາກາດ ເພິ່ນວ່າມານອນນຳກັນເດີ ເພິ່ນວ່າ ກາງເຕັນນອນ. ກາງເຕັນນອນເດີ ມື້ອື່ນຈາກກັນເດີ ມື້ອື່ນລາກັນ ໄປທາງໃຜທາງມັນ. ຈະມາເວົ້າບໍ່ມ່ວນແທ້ເນາະ ວ່າຊິເມືອໄດ໋ເນາະ ໄປລຳໄປເລີຍ ໄປລຳໄປເລີຍ ວ່າຊິເມືອຄືເວົ້າບໍ່ມ່ວນແທ້.